ດີພີ່ນ້ອງ ເບິ່ງນ້ຳທຳມະຊາດ ພີ່ນ້ອງ ບຸນທຳມະຊາດ. ໄປເອົານ້ຳຈັກສິດກ່ອນ. ເບິ່ງນ້ຳເຫຼັກໄຫຼພີ່ນ້ອງ ນ້ຳຢາດມາຈາກເທິງພູ ໄປເບິ່ງສິດກ່ອນ. ມາເບິ່ງນຳກັນເລີຍ ວ່າມີຫຍັງແດ່. ຫຼາຍໆຄົນລາງເທື່ອບໍ່ເຄີຍໄດ້ມາຊະ ວັດຖ້ຳຜາຊ້າງພີ່ນ້ອງເອີຍ ຢູ່ແຂວງຄຳມ່ວນ ເມືອງຫຍັງວະ ເມືອງຫຍັງວະ ເມືອງຫີນບູນບໍ? ເພິ່ນເຮັດຫຍັງນີ້? ບູຊາຈັກພັນເນຍ? ເອົາອັນສິ້ນ ຕິລະຫວາ? ບູຊາເອົາໄປຕິນີ້ ຈັກພັນນະ? ແລ້ວແຕ່ສັດທາ. ອໍ ເພິ່ນໃຫ້ບູຊາພີ່ນ້ອງເອີຍ ໄປຈູດທູບ 10 ພັນ 20 ນ້ອຍເດ້ ໄປເລັກນ້ອຍເດ້. ໄດ້ມາແລ້ວພີ່ນ້ອງເອີຍ ໄດ້ມາແລ້ວ. ໂອ້ ມີຫຍັງອ່ະ ກິນກັນເນາະ. ຂຶ້ນໄປກ່ອນພີ່ນ້ອງເອີຍ ຄັນໄດຂຶ້ນ. ໂອ້ ເພິ່ນໃຫ້ທູບມາຈູດໄຫວ້ພີ່ນ້ອງເອີຍ ໄຫວ້ພະ. ເບິ່ງໜ້າກ່ອນ. ເອົາເດດູຈັກບາດ ຂໍພອນພີ່ນ້ອງ ມາຂໍພອນ ໃຜຢາກໄດ້ຫຍັງ ໄດ້ຫຍັງ ລົດໄດ້ລາງ ເພິ່ນໃຫ້. ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະນຽດຈັນໄລ ສັບພະ ລາອູມາຂໍພອນ ເຊັກທອມວ່າ ຢູ່ເທິງພີ່ນ້ອງເອີຍ ມີແຕ່ພະ. ເບິ່ງແລ້ວພີ່ນ້ອງເອີຍ ຮຽບຮ້ອຍແລ້ວ. ອັນນີ້ບອກລົດທາງກ່ອນບໍ່ໄດ້. ມັດແຂນນ້ອງເອີຍ ໃຫ້ເພິ່ນມັດແຂນໃຫ້ຢູ່ດີມີແຮງ. ມັນບໍ່ເຫັນມຸກ ເພິ່ນມີຖ່າຍຮູບມຸກກະ ຖ່າຍເອົາແດ່ ຊິເຂົ້າໄປເອົາມັດແຂນກ່ອນ. ເບີຕາໜູໄປແລ້ວ. ປາຖະໜາສິ່ງໃດຂໍຈົ່ງໝັ້ນສຳເລັດ ສຳເລັດໃນປັດຈຸບັນນີ້ແລະຂໍຂາດເທີດ. ພໍ່ມາແລ້ວ ພໍ່ມາອຸ້ມນະ ມັນດີດຶງອອກ ພໍ່ມາອຸ້ມມັນຈະຢູ່ ແມ່ນຕິຂຽນຫຼືເພິ່ນເຮັດໄປຫຍັງ ຂຽນອັນນັ້ນແຫຼະ ໃສ່ຜ້າມັນຍັງ ກ້ອງຕາໜູກໍໄດ້ແຫ້ງແລ້ງເດ້. ມັນຂຽນພີ່ນ້ອງເອີຍ ເລັກແລ້ວ ນີ້ ຂອງດີພີ່ນ້ອງເອີຍ. ທ່ານລາອູຂໍພອນຫຍັງເນາະ? ຂອງພີ່ນ້ອງເອີຍ ຖ່າຍຮູບຊິດັງນະ. ພອນຮຽບຮ້ອຍພີ່ນ້ອງເອີຍ ຊິໄດ້ລົງໄປແລ້ວບາດນີ້. ມີຫຍັງແດ່ນີ້ ບາງເທື່ອຫຼາຍໆຄົນຢາກມາ ມາໄດ້ ບ້ານທ່ານາຫວາ ຖ້ຳຜາຊ້າງ. ນີ້ກໍຈັດບຸນ ງານບຸນ. ລົງມາທາງລຸ່ມພີ່ນ້ອງເອີຍ ຮ້ານຄ້າ ຮ້ານຂາຍເປື້ອ ພີ່ນ້ອງເອີຍ. ວັນທີ 1 ເດືອນ 3 ພີ່ນ້ອງເອີຍ 2026. ໃຫ້ພີ່ນ້ອງໄດ້ຊົມ ໄດ້ຮັບຊົມຮັບເບິ່ງກັນ. ນີ້ ເພິ່ນກໍມາບຸນກັນ ມາທ່ຽວ. ວົງດົນຕີພີ່ນ້ອງເອີຍ ເບິ່ງ ຊູມເຂົ້າໄປເບິ່ງນີ້. ໂອ້ລະ ຍອດແກ້ວໄຮເທັກ.